ກ່ອນອື່ນໝົດ ຄູວາກໍຂໍອະນຸໂມທະນານຳຍາດໂຍມທຸກທ່ານທີ່ຕິດຕາມຕິກຕອກຂອງຄູວາ ແລະກໍນ້ອງເນາະ. ທຸກຄົນກໍຍັງບໍ່ຮູ້ວ່າຊື່ນ້ອງຊື່ຈັ່ງໃດ, ຊື່ນ້ອງຊື່ກ້ວຍເດີ. ອາຍຸໄດ້ 2 ປີປາຍແລ້ວ. ອາຈານເອົາມາລ້ຽງຕັ້ງແຕ່ນ້ອງໄດ້ປີກວ່າໆເນາະ, ປີປາຍ. ແຕ່ກ່ອນນ້ອງ ອາຈານກໍຄິດວ່ານ້ອງຊິເດີນບໍ່ໄດ້ແລ້ວ ຊິຍ່າງບໍ່ໄດ້ນະ. ນ້ອງເປັນໂປລິໂອແຕ່ນ້ອຍໆ ເກືອບຊິເດີນບໍ່ໄດ້. ນ້ອງມີແຕ່ແມ່ເດີຍາດໂຍມເດີ. ບາງທ່ານທີ່ຍັງບໍ່ເຂົ້າໃຈວ່ານ້ອງມີພໍ່ບໍ່, ມີແຕ່ແມ່. ແມ່ກໍເປັນຄົນທຸກຍາກ, ເປັນຄົນທຸກຍາກແບບບໍ່ມີເງິນຄຳລ້ຽງດູນ້ອງ. ພະອາຈານເຈົ້າອະທິການມັດສົງສານເມດຕາ ກໍຮັບນ້ອງມາລ້ຽງເນາະ, ຮັບນ້ອງມາລ້ຽງ. ເບິ່ງຄວາມໜ້າຮັກຂອງນ້ອງເພິ່ນເອີຍ ແຕ່ແມ່ນເປັນຕາແພງ. ຮູ້ຄວາມຍາດໂຍມ, ຄູບາອາຈານໃນວັດກໍສົ່ງເສີມນ້ອງ ຍາດໂຍມ ສົ່ງເສີມນ້ອງອະນາຄົດຕໍ່ໄປ ເພື່ອໃຫ້ນ້ອງມີອະນາຄົດທີ່ດີ. ຈັ່ງໃດກໍຄູບາດີໃຈທີ່ໄດ້ເປັນສ່ວນໜຶ່ງໃນການລ້ຽງດູນ້ອງ.